ດຽວຈະມາອອກອໍເດີເນາະ ສອງອໍເດີໃຫ້ທຸກຄົນໄດ້ເບິ່ງເນາະ. ມາເບິ່ງນຳກັນວ່າຈະວິນໄດ້ບໍ່ເນາະ. ເຊິ່ງມື້ນີ້ຈະມາເທຣດທີ່ກຣາຟຂອງຊຸຍເນາະ ອອກໄປອໍເດີແລກ 25 ຫຼຽນເນາະ ວ່າງົບປະມານຂອງເຮົາມີຢູ່ 158 ຫຼຽນເນາະ. ສະນັ້ນເຮົາຈະແບ່ງມາເທຣດເນາະ. ອໍເດີນີ້ໄດ້ຈັດຊື້ຂຶ້ນໄປເນາະ ມາເບິ່ງນຳກັນວ່າຈະສາມາດຂຶ້ນໄປໄດ້ບໍ່ເນາະ. ອໍເດີນີ້ໄດ້ຕັດພາບມາທີ່ 10 ວິນາທີ ເພື່ອບໍ່ໃຫ້ຄລິບວິດີໂອມັນຍາວເກີນໄປເນາະ. ສອງ ໜຶ່ງ ໂອເຄ ຖືວ່າເຮົາໄດ້ເງິນມາແລ້ວ 48.75 ຫຼຽນເນາະ. ດຽວເຮົາຈະໄປຕໍ່ອໍເດີທີສອງນຳກັນເນາະ. ຄືເກົ່າເນາະ ອໍເດີທີສອງຈະໄປ 25 ຄືເກົ່າເນາະ ເພາະວ່າເຮົາເດີນເງິນແບບສະເໝີເອົາ ຖ້າວ່າມີກຳໄລເນາະ. ດຽວມາເບິ່ງອໍເດີທີສອງ ອໍເດີນີ້ຈະເຊວລົງມາເນາະ. ດຽວບໍ່ໃຫ້ຄລິບມັນຍາວ ກໍຈະຕັດພາບມາທີ່ປະມານ 8 ວິເນາະ ໃຫ້ທຸກຄົນໄດ້ເບິ່ງເນາະ. ຖືວ່າເວລາຍັງເຫຼືອ 5 ວິນາທີສຸດທ້າຍເນາະ ຂຶ້ນໄດ້ເນາະ. ອໍເດີນີ້ ໜຶ່ງ ວິນ ໂອເຄເນາະ ຖືວ່າວິນມາສອງອໍເດີເນາະ. ສຳລັບຄລິບວິດີໂອນີ້ຖືວ່າໄດ້ຕາມເປົ້າ ຫຼື ແຜນທີ່ຂ້ອຍຕັ້ງໄວ້.